ສະບາຍດີທຸກຄົນ, ມື້ນີ້ຈະຄືຈະມາຣີວິວເຮັດແນວກິນ ກິນຕອນແລງໃຫ້ທຸກຄົນເບິ່ງເດີ. ຄືຕອນນີ້ເປັນເວລາ 6 ໂມງແລງແລ້ວເດ້ ຈອຍຫາກຳລັງຊິມາເລີ່ມຖ່າຍຄລິບເຮັດແນວກິນ ກິນມື້ແລງທຸກຄົນ. ກໍຄືແນວກິນທີ່ຈອຍຈະເຮັດມື້ນີ້ ກໍຄືຈະຕ້ອງມາແມ່ນເອົາໝາກລີນໃໝ່ເດ້ທຸກຄົນ ເພື່ອຈະໄປເຮັດແນວກິນຕາມໃນໂຊຊຽວ ເພາະວ່າຈອຍເຫັນເຂົາເຈົ້າເຮັດກິນໄດ້ຫຼາຍເມນູເລີຍ. ປົກກະຕິມັນຈອຍຈະມີແຕ່ເອົາມາເຜົາ ແລ້ວກໍໄປຜັດນ້ຳມັນຫອຍ ຫຼືວ່າເອົາໄປກ້ອຍ. ຈອຍບໍ່ເຄີຍເຫັນວ່າເຂົາເອົາໄປທອດ ຫຼືວ່າເອົາໄປດອງແບບນີ້. ມື້ນີ້ຈອຍກໍເລີຍວ່າຊິມາເຮັດເອົາໄປທອດ ແລ້ວກໍໄປດອງໃຫ້ທຸກຄົນ. ຄືແມ່ນມາໄດ້ໝາກໜຶ່ງ ແລ້ວກໍມາແມ່ນໝາກທີສອງ, ແມ່ນໝາກທີສອງນີ້ຄືລຳບາກແຮງທຸກຄົນ. ໄໝ້ບໍ່ຮອດ ເອົາໄມ້ມາຕອກກໍພັດບໍ່ໄດ້, ພັດອີກຢ່າງມັນມີທັງແຕ່ມົດສົມແດ່, ເບິ່ງມົດສົມຕົກໃສ່ຈອຍຈົນວ່າ ເບິ່ງມັນກັດຈອຍຈົນເຈັບໄປໝົດ. ສຸດທ້າຍແລ້ວຈອຍກໍທົນບໍ່ໄຫວ ກໍຕ້ອງຕັດສິນໃຈໄປຕັດໄມ້ໃໝ່ ຕັດໄມ້ອັນເໝີມາແມ່ນເລີຍ ເພາະວ່າໄມ້ອັນນີ້ມັນສັ້ນ ມັນບໍ່ຮອດນະທຸກຄົນ ເພາະວ່າມັນສັ້ນເກີນໄປ. ເພາະສະນັ້ນຈອຍກໍເລີຍຕ້ອງມາຕັດໄມ້ຊາງໃໝ່ເດີ ເພື່ອໄປແມ່ນໝາກທີສອງ ເພາະວ່າໝາກລີນໃໝ່ມັນກຳລັງຊິແກ່ໝົດແລ້ວ ມັນເປັນພ້ອມກັນນະທຸກຄົນ. ຈອຍແມ່ນມາກໍໄດ້ຫຼາຍໝາກແລ້ວແບບນີ້ນະ ແຕ່ວ່າມັນກໍຍັງບໍ່ໝົດແບບນີ້ ເຮົາຢາກໄດ້ໃຫ້ໝົດນະ ເພາະວ່າປະໄວ້ມັນກໍແກ່ຊື່ໆ ກໍເລີຍຕ້ອງມາເອົາໄປເຮັດຫຼາຍເມນູຕາມໂຊຊຽວ ເພາະວ່າຄົ້ນຫາເບິ່ງໃນໂຊຊຽວ ໝາກລີນຟ້າ ຫຼືວ່າໝາກເມກາອີ່ຫຍັງແບບນີ້ ເຂົາເຮັດກິນໄດ້ຫຼາຍເມນູອີ່ຫຍັງປະມານນີ້ ຢູ່ປະເທດໄທ ກໍເລີຍຕ້ອງເຮັດຕາມເລີຍທຸກຄົນ. ຫຼັງຈາກໄປຕັດໄມ້ຍາວມາແລ້ວມາແມ່ນ ຄືວ່າງ່າຍແຮງນະທຸກຄົນ ເພາະວ່າເມື່ອກີ້ໄມ້ມັນບໍ່ຮອດນະ. ອັນນີ້ມີມົດແດງ ມົດແດງກໍບໍ່ທັນກັດເຮົາ ເພາະວ່າໃຊ້ເວລາໃນການແມ່ນແຄ່ນິດດຽວ ເນື່ອງຈາກວ່າໄມ້ມັນຮອດ. ຫຼັງຈາກໄດ້ມາແລ້ວສອງໜ່ວຍ ກໍໄປແມ່ນໝາກທີສາມທຸກຄົນ. ໝາກທີສາມກໍຄືແມ່ນໂຄດງ່າຍເລີຍນະ ເພາະວ່າໄມ້ມັນຮອດ. ຫຼັງຈາກໄດ້ມາສາມໜ່ວຍແລ້ວ ຈອຍກໍໄດ້ມາລວມທັງໝົດສີ່ໜ່ວຍ ເນື່ອງຈາກວ່າໜ່ວຍໜຶ່ງມັນຈອຍແມ່ນໄວ້ກ່ອນໜ້ານີ້ແລ້ວເດ້ທຸກຄົນ. ຈອຍແມ່ນມາໄວ້ ແຕ່ວ່າຈອຍຍັງບໍ່ທັນໄດ້ເຮັດກິນແບບນີ້ນະ. ຈອຍໄດ້ມາທັງໝົດສີ່ໜ່ວຍດ້ວຍກັນເລີຍທຸກຄົນ ແຕ່ວ່າຈອຍກໍບໍ່ຮູ້ຊິເຮັດຫຍັງກິນ ແຕ່ຈອຍກໍຊິແບ່ງເຮັດແຄ່ສອງສ່ວນ ສ່ວນໜຶ່ງຈອຍກໍຊິເອົາໄວ້ເດ້ທຸກຄົນ ເພາະວ່າມັນຊິມືດແລ້ວ ມື້ນີ້ເອົາເຮັດກິນກໍຊິບໍ່ທັນ. ຈອຍກໍຊິເອົາໄວ້ສອງໝາກ ສອງໝາກຈອຍກໍຊິມາເຮັດສອງເມນູ ກໍຄືຈະໄປໄວ້ດອງ ອັນເມນູອັນທີ່ເຮົາຈະດອງ ກໍຄືຈະຕັດເປັນຕອນໃຫຍ່ແບບນີ້ເລີຍທຸກຄົນນະ. ຄືອັນນີ້ເຮົາຈະໄປເຮັດດອງເດີ ເອົາດອງເອົາໄວ້ກິນ ເພາະວ່າເຫັນເຂົາດອງໄວ້ແຕ່ພຽງຄືນດຽວກໍໄດ້ກິນແລ້ວ. ນີ້ເຮົາກໍເລີຍວ່າຈະດອງເອົາໄວ້ກິນມື້ອື່ນເຊົ້າ. ອັນນີ້ກໍຄືຕັດເອົາໄວ້ດອງທຸກຄົນ. ແລ້ວຕໍ່ມາກໍຈະຕັດໝາກທີສອງ ເຮົາກໍຈະເຮັດໃຫ້ມັນມຸນໆ ເປັນເສັ້ນນ້ອຍໆ ເພາະວ່າເຮົາຈະໄປທອດກອບເດ້ ເພາະວ່າເຫັນເຂົາທອດກອບກໍເປັນຕາແຊບແຮງ ກໍເລີຍວ່າຈະລອງໄປທອດກອບເບິ່ງແບບນີ້ນະ. ບັນຍາກາດ 6 ໂມງເຄິ່ງເດ້ທຸກຄົນ ທີ່ຈອຍຊອຍໝາກລີນໃໝ່ນີ້ ຄືເບິ່ງຈະອັນຍັງແຈ້ງສະຫວ່າງ ແບບທົ່ງນາຍັງຂຽວງາມເລີຍ. ຈອຍກໍທອດກອບ ຈອຍກໍຈະເອົາໜ້ອຍດຽວເດ້ທຸກຄົນ ສ່ວນທີ່ເຫຼືອຈອຍມັນຈະເອົາດອງໄວ້ ເພາະວ່າທອດກອບຈອຍຄິດວ່າມັນໜ້າຈະຂົມ ຄືຊິກິນບໍ່ໄດ້ດອກ ເພາະວ່າເບິ່ງເຂົາກິນຄືວ່າຊິແຊບ ແຕ່ສຳລັບເຮົາບໍ່ມັກຂົມ ບາງທີກໍອາດຈະຂົມແບບນີ້ນະທຸກຄົນ. ຫຼັງຈາກເຮົາຊອຍໄດ້ຮຽບຮ້ອຍແລ້ວ ຕໍ່ມາຈອຍກໍຈະຕ້ອງມາລ້າງນ້ຳອີກເທື່ອໜຶ່ງ. ເຮົາກໍຄືຈະລ້າງນ້ຳໃຫ້ມັນສະອາດເລີຍເດ້ທຸກຄົນ. ຫຼັງຈາກລ້າງນ້ຳແລ້ວກໍຈັ່ງຈະເອົາໄປແຊ່ນ້ຳອີກເທື່ອໜຶ່ງ ຄືເຮົາຈະແຊ່ນ້ຳເກືອເລີຍທຸກຄົນ ເພາະວ່າເຮົາຈະແຊ່ນ້ຳເກືອໄວ້ກ່ອນ ເພື່ອໃຫ້ມັນລົດຄວາມຂົມຂອງມັນ ເພາະວ່າມັນໜ້າຈະຂົມແຮງເລີຍຕອນນີ້ນະ. ເຮົາຄືແຊ່ນ້ຳເກືອເອົາໄວ້. ໃນຫຼັງຈາກນີ້ເຮົາກໍຄືແຊ່ນ້ຳເກືອເອົາໄວ້ເດີ ໝາກລີນໃໝ່. ຫຼັງຈາກແຊ່ນ້ຳເກືອແລ້ວ ຕໍ່ມາຈອຍກໍຄືຈະຕ້ອງກຽມເຄື່ອງເຮັດແນວດອງເລີຍທຸກຄົນ. ແນວທີ່ເຮົາຈະດອງໝາກລີນໃໝ່ ກໍໃສ່ເກືອລົງໄປ ໃສ່ນ້ຳຕານ ແລ້ວກໍຈະໃສ່ນ້ຳໝາກນາວ. ເຫັນເຂົາເຈົ້າໃສ່ນ້ຳສົ້ມສາຍຊູ ຈອຍບໍ່ມີນ້ຳສົ້ມສາຍຊູ ຈອຍກໍເລີຍຕ້ອງໃສ່ນ້ຳໝາກນາວເດີທຸກຄົນ. ຫຼັງຈາກນີ້ນ້ຳມັນເດືອດ ມັນຮ້ອນພໍແລ້ວ ກໍຄືຈະປົງເອົາໄວ້ ປະໃຫ້ນ້ຳມັນເຢັນເດີທຸກຄົນ. ຫຼັງຈາກເຮົາຖ້າໃຫ້ນ້ຳມັນເຢັນ ເຮົາກໍຄືຈະກຽມໝາກລີນໃໝ່ໃສ່ຊາມ ເພື່ອເອົາໄວ້ດອງເລີຍເດີ. ປົກກະຕິເຂົາກໍດອງໃນກະປຸກນູ້ນນັ້ນ ຈອຍບໍ່ມີກະປຸກເດ້ທຸກຄົນ ຈອຍກໍເລີຍຕ້ອງດອງນຳຊາມໜ້ອຍເລີຍ ເພາະວ່າໝາກລີນໃໝ່ທີ່ເຮົາໄດ້ມາກໍມາຫຼາຍແຮງນະທຸກຄົນ. ຫຼັງຈາກນ້ຳມັນຄ່ອນຂ້າງເອົາເຢັນໜ້ອຍໜຶ່ງແລ້ວ ເຮົາກໍຄືຈະເອົາມາໃສ່ດອງໄວ້ເລີຍທຸກຄົນ. ເຮົາກໍຄືດອງໄວ້ແລ້ວກໍປະປິດເອົາໄວ້. ຕໍ່ມາກໍຄືຈະເອົາໝໍ້ມາຄ້າງເຮັດເມນູທີສອງ ກໍຄືທອດກອບ. ນ້ຳມັນອັນນີ້ກໍຄືຈະດຳໜ້ອຍໜຶ່ງເດີທຸກຄົນ ເນື່ອງຈາກວ່ານ້ຳມັນເຮົາເຄີຍທອດ ຈອຍເຄີຍທອດອັນໝາກໃໝ່ມາແລ້ວຄັ້ງໜຶ່ງແບບນີ້ນະ ແຕ່ວ່າເຮົາຈະຖິ້ມມັນກໍເສຍດາຍ ກໍເລີຍເອົາໄວ້ທອດເທື່ອທີສອງແບບນີ້ທຸກຄົນ. ຫຼັງຈາກເອົາມາທອດເທື່ອທີສອງກໍຄືຈະດຳແບບນີ້ ແຕ່ວ່າເທື່ອທີສາມຈອຍຄືຈະບໍ່ໃສ່ແລ້ວລະ ເພາະວ່າເຮົາມາທອດໝາກອັນລີນໃໝ່ນີ້ມັນໜ້າຈະຂົມແຮງ ຈອຍກໍເລີຍຈະຕ້ອງຖິ້ມໃນນ້ຳມັນລອບນີ້ນະ ຫຼາຍກໍຢ່າມັນ ແຕ່ວ່າມັນໜ້າຈະຂົມແຮງນະ ເວລາມາທອດແບບນີ້ນະ ຈອຍກໍເລີຍຕ້ອງຖິ້ມນ້ຳມັນ. ສ່ວນໝາກລີນໃໝ່ເຮົາກໍຄືໄດ້ມາລຽບຮ້ອຍທຸກຄົນ ເຮົາກໍຈະເຕີມດ້ວຍການໃສ່ຂະໜໍ່ໜ້ອຍໜຶ່ງ ໃສ່ລົດດີນະ ໃສ່ລົດດີໜ້ອຍໜຶ່ງ ແລ້ວກໍຈະ ກິ່ນມັນກໍຄືຈະມີຄວາມແຊບຂອງມັນດອກທຸກຄົນ ແຕ່ວ່າມັນຈະຂົມ ຂົມ ແຕ່ກໍບໍ່ໄດ້ຂົມແຮງປານໃດດອກ ແຕ່ວ່າຈ້ອຍບໍ່ຄ່ອຍມັກລົດຊາດນະ ມັນຂົມແລ້ວຄືບໍ່ແຊບຈັກໜ້ອຍເລີຍ. ແຕ່ກໍຍັງດີຢ່າງໜຶ່ງ ຄືຈ້ອຍຕົ້ມຫວານເອົາໄວ້ພ້ອມນະທຸກຄົນ ກໍເລີຍກິນກັບຕົ້ມຫວານ ມັນກໍຄືວ່າຫວານ ເພາະວ່າເຮົາຕົ້ມຫວານກໍກິນແຕ່ຂອງຫວານ ສ່ວນອັນຂົມແມ່ນເຮົາເຫັນເຂົາກິນຄືແຊບ ກໍເລີຍຕ້ອງເຮັດຕາມ ສຸດທ້າຍແລ້ວເຮົາກິນບໍ່ໄດ້. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.